ສະບາຍດີເນາະ ເອັຟຊີທຸກຄົນນະ. ມື້ນີ້ມີເວລານະ ມາລອງຍິງນະ ຍິງໂຕນີ້ກ່ອນເດີ. ຍິງນີ້ສອງບາດສາມບາດ ແລ້ວມາຍິງໃບຂຽວໆນີ້ເນາະ ອີກສາມບາດເນາະ ຈຶ່ງຄ່ອຍມາໃຫ້ຄະເບິ່ງນຳກັນ. ໄລຍະການຍິງກໍປະມານ 25 ແມັດຢູ່. ລຸ້ນນີ້ເດີ ເປັນລຸ້ນທາຕິໂກ້ນະ ຖັງຄາບອນ ກ້ອງບີເອັສເອນະ ທາຕິໂກ້ນະ. ມາລອງຍິງນຳກັນວ່າຊິຖືກແນວໃດເນາະ. ເບິ່ງນຳກັນເດີ ຊິຖືກບ່ອນໃດເນາະ. ເທົ່າທີ່ເບິ່ງຢູ່ໃນກ້ອງນີ້ ສອງບາດເຂົ້າຮູດຽວເນາະ. ນີ້ເນາະ ສອງບາດເຂົ້າຮູນີ້ນະ ບາດໜຶ່ງຫັ້ນນະ ກະຫຍັບອີກໜຶ່ງ ພໍໃຫ້ມັນຮູເນາະ ຖືກນີ້ນະ ໂອເຄເນາະ ໂຕນີ້ນະ. ສອງບາດເຂົ້າຮູນີ້ເນາະ ບາດໜຶ່ງຖືກນີ້ ເພາະວ່າເຮົາຈະຫຍັບມາອີກໜຶ່ງ ເພື່ອໃຫ້ເຮົາຈື່ໄດ້ວ່າມັນຖືກບ່ອນໃດເນາະ. ໄລຍະທາງເນາະ 25 ແມັດ. ແດດຮ້ອນຫຼາຍເນາະ. ນີ້ເດ້ ຖ້າທ່ານໃດສົນໃຈ ສາມາດຕິດຕໍ່ຫາເບີທີ່ລົງຢູ່ໃນນັ້ນເນາະ. ທາຕິໂກ້ນະ ຖັງຄາບອນ ກ້ອງບີເອັສເອນະ ລຸ້ນທັອບເລີຍເນາະ ນີ້ນະ. ເບົາຫຼາຍເນາະ ເບົາຫຼາຍ ນ້ຳໜັກປະມານ 3 ໂລປາຍເນາະ. ທາງເຮົາມີຮັບປະກັນລາວໃຫ້ 1 ປີເນາະ ລະອາໄຫຼ່ເຄື່ອງຫັ້ນ ສາມາດແປງໃຫ້ໄດ້ ແລ້ວກະສົ່ງໄປທົດແທນໃຫ້ໄດ້ເນາະ ຖ້າໂຕໃດບໍ່ດີເນາະ. ສາມາດພັບໄດ້ນະ ໂຕນີ້ນະ ເພື່ອສະດວກໃນການພົກພານະ ໃສ່ກະເປົາໃສ່ຖົງນະ. ເອົາ ກໍຂອບໃຈ.